ໜຶ່ງ ທ່ານ ປອ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ສັງລວມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະຕໍ່ຂະແໜງການເສດຖະກິດ, ຂົງເຂດອຸດສາຫະກຳ, ການຄ້າ ແລະ ພະລັງງານບໍ່ແຮ່. ໜຶ່ງ ສຸມໃສ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ ເພື່ອນຳໃຊ້ຊັບພະຍາກອນທຳມະຊາດໃຫ້ເປັນປະໂຫຍດ, ທັງເປັນການສ້າງມູນຄ່າໃຫ້ແກ່ຜະລິດຕະພັນນັບມື້ນັບສູງ. ສອງ ກວດກາ ແລະ ປະເມີນຄືນການອະນຸມັດໂຄງການຂຸດຄົ້ນແຮ່ທາດ, ຄວນຈະຢຸດເຊົາ ຫຼື ສືບຕໍ່ເພີ່ມຈັກໂຄງການ ແລະ ຄວນສະຫງວນໄວ້ໃຫ້ລູກຫຼານໃນຕໍ່ໜ້າ. ສາມ ຄົ້ນຄວ້າຄືນໂຄງສ້າງລາຄາໄຟຟ້າແຕ່ປີ 2020 ຫາ 2029 ເຫັນວ່າມີການປັບລາຄາສູງຂຶ້ນເປັນຂັ້ນໆ, ເຮັດໃຫ້ສົ່ງຜົນກະທົບຕໍ່ຜູ້ຊົມໃຊ້ ແລະ ມີຫາງສຽງຈາກສັງຄົມຈຳນວນຫຼາຍ. ສອງ ຂົງເຂດກະສິກຳ ແລະ ສິ່ງແວດລ້ອມ. ໜຶ່ງ ຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ແຂງແຮງ, ໂດຍຍົກສະມັດຕະພາບການຜະລິດ, ປັດໄຈການຜະລິດ, ເຕັກນິກວິຊາການ, ພື້ນຖານໂຄງລ່າງ, ການສ້າງກຸ່ມສະຫະກອນການຜະລິດ ແລະ ການສະໜອງສິນເຊື່ອ SME ທີ່ມີດອກເບ້ຍຜ່ອນຜັນ ໃຫ້ແກ່ຊາວກະສິກອນເຂົ້າໃນການຜະລິດໃຫ້ຫຼາຍຂຶ້ນ, ການຊອກຫາຕະຫຼາດໃຫ້ແກ່ຜະລິດຕະພັນ. ສອງ ມີນະໂຍບາຍ ແລະ ມາດຕະການໃນການຊ່ວຍເຫຼືອ ແລະ ຟື້ນຟູພື້ນທີ່ທຳການຜະລິດຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ດ້ວຍຫຼາຍຮູບການ ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ສາມາດທຳການຜະລິດໄດ້ຕໍ່. ສາມ ໃຫ້ມີມາດຕະການຄຸ້ມຄອງຢ່າງເຂັ້ມງວດ, ກວດກາຄືນວຽກງານການຟື້ນຟູປ່າ ແລະ ປູກປ່າທົດແທນຂອງບັນດາໂຄງການລົງທຶນ ທີ່ໄດ້ມີການຫັນປ່ຽນທີ່ດິນປ່າໄມ້ໄປເປັນທີ່ດິນປະເພດອື່ນ. ສີ່ ຄົ້ນຄວ້າຄືນການກຳນົດຕົວເລກຄາດໝາຍການຂຶ້ນໃບທະບຽນ, ອອກໃບຕາດິນ ໃຫ້ສອດຄ່ອງກັບຄວາມສາມາດໃນການຈັດຕັ້ງປະຕິບັດຕົວຈິງຂອງທ້ອງຖິ່ນ, ກວດກາຄືນອັດຕາຄ່າທຳນຽມ ແລະ ບໍລິການຍັງມີລາຄາທີ່ສູງກວ່ານິຕິກຳກຳນົດ. ຫ້າ ການຄຸ້ມຄອງໂຄງການລົງທຶນຕິດພັນກັບວຽກງານເຊົ່າສຳປະທານທີ່ດິນລັດ ຍັງບໍ່ມີຄວາມເປັນເອກະພາບກັນ, ການແບ່ງຄວາມຮັບຜິດຊອບບໍ່ຈະແຈ້ງ, ເຮັດພໍໃຜພໍລາວ. ຫຼາຍໂຄງການຍັງບໍ່ທັນໄດ້ມີການຂຶ້ນທະບຽນນຳໃຊ້ທີ່ດິນ, ບາງໂຄງການມີຂໍ້ຂັດແຍ່ງທີ່ດິນ ແຕ່ຍັງບໍ່ມີການແກ້ໄຂແບບເດັດຂາດ, ບາງໂຄງການໄດ້ຮັບແຈ້ງຍຸຕິກິດຈະການ ແຕ່ກໍຍັງດຳເນີນງານເປັນປົກກະຕິ, ໂຄງການໄດ້ຮັບອະນຸຍາດ ແຕ່ບໍ່ດຳເນີນງານ, ເປັນການຈັບຈອງທີ່ດິນ ຫຼື ມີການຂາຍກິດຈະການໂຄງການລະຫວ່າງຜູ້ປະກອບການເອງໂດຍບໍ່ໄດ້ລາຍງານລັດຖະບານ. ສອງ ທ່ານ ສຸກຄຳເພັດ ເຮືອງບຸດສີ ຮອງປະທານກວດກາສູນກາງພັກ ໄດ້ຂຶ້ນຊີ້ແຈງຫຼາຍຂໍ້ຊັກຖາມໃນການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານ ສສ ທີ່ໄດ້ຍົກຂຶ້ນຕໍ່ກັບວຽກງານຂອງອົງການກວດກາແຫ່ງຊາດໃນໄລຍະຜ່ານມາ ແລະ ບັນດາຂໍ້ສະເໜີໃຫ້ກັບວຽກງານກວດກາໃນຕໍ່ໜ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 17 ພະຈິກ 2015 ຫໍສະພາແຫ່ງຊາດ. ໃນນີ້ໄດ້ຊີ້ແຈງກ່ຽວກັບການກວດພົບເຫັນຫຼາຍເປົ້າໝາຍກວດກາແລ້ວ, ແຕ່ການເກັບກູ້ຊັບສິນຄືນໃຫ້ລັດຍັງເຮັດໄດ້ໜ້ອຍ, ແມ່ນຍ້ອນຫຼາຍປັດໄຈ, ເປັນຕົ້ນຂໍ້ມູນຕັ້ງແຕ່ການດຳເນີນກວດກາ ຈົນຮອດຂອດໃຫ້ມີການແກ້ໄຂຜົນການກວດກາ ແລະ ໄປຮອດຂັ້ນຈັດຕັ້ງປະຕິບັດແກ້ໄຂຜົນການກວດກາ, ເຊິ່ງໃຊ້ເວລາຫຼາຍປີ. ແຕ່ສິ່ງສຳຄັນການນຳຂອງເປົ້າໝາຍຢູ່ບ່ອນນັ້ນຕ້ອງເປັນເຈົ້າການ ແລະ ຊີ້ນຳຢ່າງໃກ້ຊິດໃນການແກ້ໄຂຜົນການກວດກາ. ບັນຫາຕົວເລກຄວາມເສຍຫາຍຫຼາຍ, ແຕ່ການເກັບກູ້ຄືນຊັບສິນແມ່ນໄດ້ໜ້ອຍຫຼາຍ. ອັນນີ້ແມ່ນຄວາມຈິງ, ເພາະໄລຍະຜ່ານມາພວກເຮົາຖືວ່າຊັບສິນໃດທີ່ບໍ່ກ່ຽວພັນກັບການສໍ້ລາດບັງຫຼວງ, ໝາຍຄວາມວ່າຊັບສິນໃດທີ່ໄດ້ມາກ່ອນການສໍ້ລາດບັງຫຼວງ ແມ່ນໃຫ້ສົ່ງຄືນ. ອັນໜຶ່ງ, ການສໍ້ລາດບັງຫຼວງຈຳນວນຫຼາຍ, ອັນທີ່ເຮົາເຫັນ, ຊື້ດິນປຸກເຮືອນ, ຊື້ລົດລາຄາແພງ ຮັ່ງມີຜິດປົກກະຕິ ແລະ ອີກ 50% ແມ່ນຫຼິ້ນການພະນັນທາງອອນລາຍ ແລະ ໃຊ້ກິນຟຸມເຟືອຍ. ເພື່ອຮັບປະກັນໃນການເກັບກູ້ຊັບສິນຄືນໃຫ້ລັດໃຫ້ຄົບຖ້ວນ, ທ່ານ ສຸກຄຳເພັດ ເຮືອງບຸດສີ ກໍໄດ້ມີຂໍ້ສະເໜີ ຄືຕ້ອງຫັນຊັບສິນທີ່ເປັນສິນສົມສ້າງທີ່ເປັນພູດຂອງກະທຳຜິດມາໃຊ້ແທນຄືນໃຫ້ລັດ. ຖ້າບໍ່ມີເອົາຊັບສິນເດີມຂອງຜູ້ກະທຳຜິດມາໃຊ້ແທນຄືນ, ຖ້າແມ່ນຜູ້ກະທຳຜິດແມ່ນຜູ້ເປັນເມຍ, ກໍເອົາຊັບສິນທີ່ເປັນສິນສົມສ້າງມາໃຊ້ແທນຄືນໃຫ້ລັດ. ແລະ ຖ້າເຮັດໄດ້ແນວນີ້, ບັນຫາການສໍ້ລາດບັງຫຼວງຫຼຸດໜ້ອຍຖອຍລົງ. ສາມ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 17 ພະຈິກ 2025 ກ່ຽວກັບການຈັດຕັ້ງປະຕິບັດການແກ້ໄຂຜົນການກວດກາຂອງອົງກອນກວດກາແຫ່ງລັດ ແລະ ຜົນການກວດສອບຂອງອົງການກວດສອບແຫ່ງລັດ ຕາມແຈ້ງການຂອງຄະນະເລຂາທິການສະພາແຫ່ງຊາດ ສະບັບເລກທີ 430/ຄລສລ ລົງວັນທີ 14 ພະຈິກ 2025. ໜຶ່ງ ການຂາຍໄມ້ບໍ່ຜ່ານການປະມູນ ແລະ ຫຼຸດລາຄາກາງຂອງກະຊວງອຸດສາຫະກຳ ແລະ ການຄ້າ. ການດຳເນີນການປະມູນຂາຍໄມ້ຫຼຸດລາຄາກາງຂອງກະຊວງອຸດສາຫະກຳ ແລະ ການຄ້າ ຢູ່ແຂວງຈຳປາສັກ ໃນ 16 ສັນຍາ ບໍລິມາດ 4,516 ແມັດກ້ອນ, ມູນຄ່າ 15.8 ຕື້ກີບ. ກະຊວງການເງິນໄດ້ສົມທົບກັບແຂວງເພື່ອກວດກາຄືນເຫັນວ່າ ແຂວງກໍໄດ້ມີການແຕ່ງຕັ້ງຄະນະເພື່ອດຳເນີນການປະມູນຕາມລະບຽບການແລ້ວ, ແຕ່ບໍ່ມີພາກສ່ວນໃດສົນໃຈ ເນື່ອງຈາກວ່າເປັນໄມ້ເນື້ອອ່ອນ, ໄມ້ທ່ອນນ້ອຍ ແລະ ເກັບໄວ້ເປັນເວລາດົນເຮັດໃຫ້ຄຸນນະພາບບໍ່ສູງ. ສະນັ້ນ, ແຂວງຈຶ່ງໄດ້ຂາຍອອກໃນລາຄາ 6.7 ຕື້ກີບ, ເຊິ່ງເປັນລາຄາທີ່ຕ່ຳກວ່າລາຄາກາງ ເຮັດໃຫ້ເກີດມີຄ່າຜິດດ່ຽງຢູ່ 9.1 ຕື້ກີບ. ຕໍ່ກັບບັນຫາດັ່ງກ່າວ, ໄດ້ສະເໜີໃຫ້ການນຳແຂວງ ແລະ ສະພາປະຊາຊົນແຂວງເປັນຜູ້ຕິດຕາມແກ້ໄຂຕາມພາລະບົດບາດ. ສອງ ນອກຈາກນີ້ຍັງໄດ້ຊີ້ແຈງຕໍ່ກັບຜົນກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ທີ່ອົງການກວດສອບໄດ້ລາຍງານຕໍ່ກອງປະຊຸມສະພາແຫ່ງຊາດສະໄໝທີ 10 ເຫັນວ່າຍັງກວດເຫັນລາຍຮັບລາຍຈ່າຍເພີ່ມ, ເຊິ່ງເປັນການລະເມີດທີ່ມີລັກສະນະຊຳເຮື້ອ. ສາເຫດລະເມີດດັ່ງກ່າວມີຄືແນວໃດ, ຈະມີທິດທາງ ແລະ ມາດຕະການໃນຕໍ່ໜ້າຈະເຮັດແນວໃດ? ບັນຫາດັ່ງກ່າວເປັນບັນຫາທີ່ສະສົມແກ່ຍາວມາຫຼາຍປີ, ຕິດພັນກັບນິຕິກຳ ແລະ ການຈັດຕັ້ງວຽກງານຍຸດທະສາດ ແລະ ການແກ້ໄຂວຽກງານສຸກເສີນ ຈຶ່ງເຮັດໃຫ້ເປັນບັນຫາຊຳເຮື້ອ, ບໍ່ສາມາດແກ້ໄຂໄດ້. ສຳລັບທິດທາງ ແລະ ມາດຕະການແກ້ໄຂໃນຕໍ່ໜ້າມີຄື: ໜຶ່ງ ການແກ້ໄຂຜົນການກວດສອບ ແລະ ຜົນການກວດກາ, ສະເໜີໃຫ້ລະບຸເປົ້າໝາຍ ແລະ ແບ່ງຂັ້ນແກ້ໄຂໃຫ້ຈະແຈ້ງ, ໂດຍກຳນົດເປັນມູນຄ່າເສຍຫາຍລະດັບໃດໃຫ້ສະພາແຫ່ງຊາດພິຈາລະນາ ແລະ ລະດັບໃດໃຫ້ສະພາຂັ້ນທ້ອງຖິ່ນແກ້ໄຂ. ສອງ ສະເໜີອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ສະໜອງຂໍ້ມູນທີ່ກວດເຫັນທັງໝົດໃຫ້ກະຊວງການເງິນ ແລະ ຂະແໜງການສູນກາງ ແລະ ທ້ອງຖິ່ນກ່ຽວຂ້ອງ ເພື່ອໄຈ້ແຍກໃຫ້ຊັດເຈນວ່າມີຕົວຕົນ ແລະ ເມັດເງິນຕົວຈິງຫຼືບໍ່. ພາຍຫຼັງມີມະຕິສະພາແຫ່ງຊາດແລ້ວ, ໃຫ້ເຮັດສະໂໜດນຳສົ່ງແຕ່ລະບັນຫາ, ຂໍ້ມູນ ແລະ ເອກະສານຊ່ອງທ້າຍ ສົ່ງໃຫ້ບັນດາເປົ້າໝາຍແກ້ໄຂທັນທີ, ພ້ອມຂຽນຄຳແນະນຳວິທີແກ້ໄຂໃຫ້ຈະແຈ້ງ. ສະເໜີບັນດາຫົວໜ່ວຍງົບປະມານແຕ່ລະຂັ້ນເປັນເຈົ້າການຄົ້ນຄວ້າວິທີແກ້ໄຂຕາມພາລະບົດບາດ ແລະ ລະບຽບການ. ສີ່ ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ຊີ້ແຈງກ່ຽວກັບກົນໄກ ແລະ ວິທີຕ່າງໆ ໃນການຕິດຕາມຊຸກຍູ້ການແກ້ໄຂຜົນການກວດສອບ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ ຊຸດທີ 9 ໃນວັນທີ 17 ພະຈິກ 2025 ຫໍສະພາແຫ່ງຊາດ. ອົງການກວດສອບແຫ່ງລັດແມ່ນມີແຜນຈະປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດສະບັບນຳໃຊ້ໃນປັດຈຸບັນ, ເຊິ່ງໄດ້ສະເໜີໃນບົດລາຍງານຕໍ່ກອງປະຊຸມສະພາແຫ່ງຊາດໃນວັນທີ 14 ພະຈິກ 2025 ທີ່ຜ່ານມາແລ້ວນັ້ນ, ເພື່ອໃຫ້ສອດຄ່ອງກັບມາດຕາ 107 ຫາ 110 ໝວດທີ 11 ລັດຖະທຳມະນູນສະບັບປັບປຸງປີ 2025. ແນວທາງໃນການປັບປຸງແມ່ນຈະໄດ້ກຳນົດກ່ຽວກັບການເຂົ້າຮ່ວມພິຈາລະນາແຜນງົບປະມານແຫ່ງລັດ. ໃນນັ້ນຈະໄດ້ກຳນົດກົນໄກການເຂົ້າຮ່ວມພິຈາລະນາ ແລະ ເນື້ອໃນການພິຈາລະນາແຜນງົບປະມານແຫ່ງລັດ ເຊັ່ນ ຈະໄດ້ກວດສອບຄວາມສອດຄ່ອງຕາມລະບຽບກົດໝາຍໃນການສ້າງແຜນງົບປະມານແຫ່ງລັດປະຈຳປີ, ຄວາມເປັນໄປໄດ້ໃນການຈັດຕັ້ງປະຕິບັດແຜນງົບປະມານທີ່ໄດ້ສ້າງຂຶ້ນ, ໂດຍສົມທຽບໃສ່ກັບນະໂຍບາຍທາງດ້ານເສດຖະກິດ, ການເງິນ, ເງິນຕາ ແລະ ຂໍ້ມູນຈາກຜົນການກວດສອບໃນປີຜ່ານມາ ແລະ ອື່ນໆ. ພ້ອມນີ້ກໍຈະໄດ້ທົບທວນ ແລະ ປະເມີນຄືນກ່ຽວກັບພາລະບົດບາດ ແລະ ຂອບເຂດສິດຂອງອົງການກວດສອບແຫ່ງລັດໃນການແກ້ໄຂຜົນການກວດສອບ ເພື່ອປັບປຸງໃຫ້ແທດເໝາະກັບການຈັດຕັ້ງປະຕິບັດຕົວຈິງ ແລະ ຈະໄດ້ຄົ້ນຄວ້າມາດຕະການທີ່ເຂັ້ມງວດ ແລະ ເດັດຂາດເຂົ້າຕື່ມຕໍ່ການບໍ່ແກ້ໄຂຜົນການກວດສອບເປັນແຕ່ລະກໍລະນີ. ເຖິງວ່າອົງການກວດສອບແຫ່ງລັດບໍ່ມີໜ້າທີ່ ຫຼື ສິດອຳນາດໃນການແກ້ໄຂຜົນການກວດສອບໂດຍຕົງ, ແຕ່ໃນໄລຍະ 2 ປີຜ່ານມາ, ພາຍໃຕ້ການຊີ້ນຳຂອງຂັ້ນເທິງ, ອົງການກວດສອບແຫ່ງລັດໄດ້ເປັນເຈົ້າການໃນການຕິດຕາມຊຸກຍູ້ການແກ້ໄຂຜົນການກວດສອບຢ່າງແຂງດ້ວຍຫຼາຍຮູບການ, ເປັນຕົ້ນ ໄດ້ເຊີນອົງການຄຸ້ມຄອງເປົ້າໝາຍ ແລະ ເປົ້າໝາຍມາປະຊຸມເພື່ອເຜີຍແຜ່ບົດແຈ້ງຜົນການກວດສອບ. ໄດ້ອອກແຈ້ງການໃຫ້ເປົ້າໝາຍຖືກກວດສອບສົ່ງບົດລາຍງານການແກ້ໄຂຜົນການກວດສອບໃຫ້ອົງການກວດສອບແຫ່ງລັດ ແລະ ໄດ້ແຕ່ງຕັ້ງຄະນະລົງໄປຕິດຕາມຊຸກຍູ້ ແລະ ກວດຄືນຄວາມຄືບໜ້າໃນການແກ້ໄຂຢູ່ເປົ້າໝາຍຈຳນວນໜຶ່ງ. ພ້ອມນັ້ນກໍໄດ້ເປັນເຈົ້າການອອກແຈ້ງການເລັ່ງທວງໃຫ້ເປົ້າໝາຍຖືກກວດສອບ ແລະ ພາກສ່ວນກ່ຽວຂ້ອງມອບເງິນຈາກຜົນການກວດສອບເຂົ້າງົບປະມານແຫ່ງລັດ, ເຊິ່ງຈະສັງເກດເຫັນວ່າ ການແກ້ໄຂຜົນການກວດສອບດ້ວຍການມອບເງິນເຂົ້າງົບປະມານແຫ່ງລັດໃນໄລຍະ 2 ປີຜ່ານມາ ຄືໃນປີ 2024 ແລະ 2025 ມີຫຼາຍຂຶ້ນຖ້າທຽບໃສ່ຊຸມປີຜ່ານ.